ຖ້າແມນເຊສເຕີຢູໄນເຕັດຍັງຝືນໃຊ້ຜູ້ຫຼິ້ນສາມຄົນນີ້ຢູ່, ຂ້ອຍເຊື່ອວ່າປີນີ້ຕົກຊັ້ນແນ່ນອນເນາະ. ຖ້າອາມາຣິນຍັງຝືນໃຊ້ຫຼັງສາມຢູ່ ຫຼືວ່າສາມຄົນນີ້ລົງພ້ອມກັນ ຫຼືວ່າສອງໃນສາມຄົນນີ້ລົງພ້ອມກັນ ບັນໄລ. ສາມຄົນທີ່ວ່ານີ້ມີໃຜແດ່? ລຸກຊໍເນາະ ໜຶ່ງ, ສອງລະແມ່ນແມັກກວາຍ, ສາມລະແມ່ນດາໂລເນາະ. ສາມຄົນນີ້ຄັນຫາກວ່າມີຢູ່ໃນທີມນີ້ ບັນໄລເລີຍ. ສາມຄົນນີ້ໄອ້ໂຕຊິບຫາຍເລີຍ ສາມຄົນນີ້. ຄົນທົ່ວໂລກເຫັນ ຫຼືວ່າແຟນບານຄືເຮົາເຫັນ, ແຕ່ວ່າອາມາຣິນບໍ່ເຫັນເນາະ, ຍັງຝືນໃຊ້ຢູ່. ແນ່ນອນ ຂ່າວການຍ້າຍ ປ່ຽນໂຄ້ດເນາະ, ການປ່ຽນຜູ້ຈັດການທີມຄົນໃໝ່ຂອງແມນເຊສເຕີຢູໄນເຕັດ ຊິດັງໄປເລື້ອຍໆ ຈົນກວ່າຊິຖືກປົດເນາະ. ຂ້ອຍເຊື່ອວ່າຈະເປັນແບບນັ້ນ. ແຕ່ວ່າໃນລາຍງານຫຼາຍສື່ກໍມີສອງຄົນທີ່ວ່າຈະມາແທນທີ່ຂອງອາມາຣິນເນາະ, ມີໂອລິເວີ ກາສເນີ ຂອງຄຣິສຕັລພາເລສເນາະ ກັບມີຊາບີ ອາເດນເດສ ອະດີດຜູ້ຈັດການທີມຂອງບາເຊໂລນາເນາະ. ຄົນທີສາມລະແມ່ນອາເລັກ ເຊົາເກດເນາະ, ເຊົາເກດແມ່ນຜູ້ທີ່ວ່າສະໜິດສະໜອມຂອງເຊີຈິມ ແຣັດຄລິຟເນາະ. ເລື່ອງມື້ຄືນນີ້ກໍຢູຟາແຊມປຽນລີກເນາະ, ຮອຍລຸນອອກຈາກແມນຢູໄປ ຍິງແລ້ວເນາະພີ່ນ້ອງ, ຍິງໄປສອງປະຕູເນາະ ຈາກການແອັດຊິດຂອງ KDB ເນາະ, ເຄວິນ ເດີບຣອຍເນາະ, ທັງສອງລູກເລີຍ. ອົງປະກອບໂດຍລວມຂອງທີມແມນເຊສເຕີຢູໄນເຕັດຊຸດນີ້ເນາະ ກໍຄືວ່າແຫຼະເນາະ, ທຸກຄົນເຫັນ, ແຕ່ວ່າຜູ້ຈັດການທີມເຂົ້າມາຜູ້ໃດກໍບໍ່ເຫັນເນາະ. ອົງປະກອບທີມນີ້ແມ່ນຍາກທີ່ວ່າຈະສົ່ງບານໃຫ້ກອງໜ້າ, ກອງໜ້າຜູ້ໃດມາຢູ່ກໍໜ້າຈະຕົກສະຕາດຽວກັນກັບອັນນັ້ນ ຮອຍລຸນເປັນຢູ່ເນາະ. ຕໍ່ໃຫ້ຊິເອົາຮາແລນມາຢືນກໍໜ້າຈະເປັນຄືກັນ, ເພາະວ່າອົງປະກອບຂອງທີມຫັ້ນແມ່ນບໍ່ມີຜູ້ສົ່ງບານ ປ້ອນບານໃຫ້ເຂົ້າ ໃຫ້ຮອດກອງໜ້າເນາະ. ບານແມນຢູຊຸດນີ້ ບານຂຶ້ນໜ້ານີ້ຍາກເນາະ, ຂຶ້ນໜ້າລື່ນໄຫຼແດ່ ຈະແມ່ນຝັ່ງຂອງອາມັດ ຫຼິ້ນຄູ່ກັບເອັມບູໂມເນາະ. ຂ່າວຂອງການປົດອາມາຣິນຕອນນີ້ກໍເປັນຫຼາຍສື່ຫຼາຍສຳນັກລາຍງານເນາະ, ກໍວ່າຄືວ່າຍັງຫ້ອງແຕ່ງໂຕຍັງດີຢູ່ວ່າຊັ້ນຊະ. ແຕ່ວ່າຂ່າວຫຼາຍໆ ຜູ້ທີ່ວ່າປັ່ນຍອດວິວຍອດໄລກໍແມ່ນມີການຫາໂຄ້ດຜູ້ໃໝ່ແລ້ວວ່າຊັ້ນຊະ, ໂຄ້ດຜູ້ໃໝ່ມາແທນທີ່ຂອງອາມາຣິນແລ້ວ. ມື້ນີ້ອັດຄລິບແມ່ນວັນທີ 3 ເດີ ເດືອນ 10 ເນາະ. ມື້ອື່ນຈະບໍ່ໄດ້ອັດຄລິບ ແຕ່ວ່າມັນຊິມາອັດມື້ນີ້ໄວ້ກ່ອນເລີຍ. ມື້ວັນເສົານີ້ມີການເຕະກັນຢູ່ຫ້າຄູ່ເນາະ, ແຕ່ວ່າເອົາມາຍົກມາເວົ້າກັນນີ້ແມ່ນສາມຄູ່, ຄູ່ອາເຊນອນພົບກັບເວັສແຮມ ກັບຄູ່ແມນຢູໄນເຕັດພົບກັບຊັນເດີແລນ. ແລ້ວກໍຄູ່ບິກແມັດແມ່ນເຊວຊີພົບກັບລິເວີພູນເນາະ. ຜູ້ໃດຜິດພາດແມ່ນ ຄືວ່າພາດ ບໍ່ໄດ້ເບິ່ງພຣີເມຍລີກເນາະ. ແລ້ວກໍຜູ້ໃດ ຄູ່ນີ້ ຄູ່ອາເຊນອນກັບຄູ່ລິເວີພູນນີ້ ຈະເປັນການວັດຊີຊະຕາແຊ້ມໄດ້ເລີຍເນາະ. ເວົ້າໄດ້ເຕັມປາກເລີຍວ່ານັດນີ້ ຖ້າຜູ້ໃດຊະນະ ຖ້າແມ່ນລິເວີພູນຊະນະນີ້ ແຊ້ມນີ້ກໍເປັນຕໍ່ເນາະ. ຖ້າອາເຊນອນຊະນະ ຊິຂຶ້ນມາເປັນຈ່າຝູງແທນເນາະ ແທນລິເວີພູນ. ທັງຄູ່ຂອງເຊວຊີກໍແພ້ມາເນາະ, ລິເວີພູນກໍແພ້. ຕ່ວ່າລິເວີພູນແພ້ແບບມີຮູບມີຮ່າງມີຊົງວ່າຊັ້ນຊະ ຫຼິ້ນໄດ້ຕາມມາດຕະຖານຂອງຕົວເອງ. ເຊວຊີກໍຄືວ່າໂຊກຮ້າຍ ໄດ້ໃບແດງເນາະ. ແມນເຊສເຕີຢູໄນເຕັດກໍແພ້ ແພ້ແບບເບິດສະພາບ. ສະນັ້ນແລ້ວວັນເສົານີ້ເນາະ ກໍຫາເບິ່ງໄປນຳກັນ. ສ່ວນຕົວແລ້ວເນາະ ກໍໂຄ້ດທີ່ວ່າຈະມາແທນອາມາຣິນນີ້ ມັກນີ້ກໍມັກໂອລິເວີນີ້ແຫຼະເນາະ. ອາມາຣິນນີ້ກໍເຂົ້າຂັ້ນໜັກໜ່ວງແລ້ວວ່າຊັ້ນຊະ ຄືວ່າລາວບໍ່ຍືດຫຍຸ່ນຕາມເກມເນາະ ຕາມຄູ່ຕໍ່ສູ້ ລາວເຮັດແບບນັ້ນບໍ່ໄດ້. ສິ່ງທີ່ວ່າຂ້ອຍບໍ່ມັກອາມາຣິນມີຢ່າງດຽວເນາະ ລາວດື້ໂພດ ລາວຝືນໃສ່ນັກເຕະ ຝືນໃສ່ນັກເຕະແບບບໍ່ຖະໜັດຕຳແໜ່ງຂອງນັກເຕະ. ຄົນທີ່ວ່າເຄີຍຫຼິ້ນຢູ່ເບີ 10 ກໍເອົາມາເປັນເບີ 6 ຄົນທີ່ວ່າຫຼິ້ນຢູ່ປີກກໍເອົາມາເປັນແບັກ ຄົນທີ່ວ່າຫຼິ້ນແບັກເອົາມາເປັນຕ້ານ. ນັ້ນ ເວົ້າໄປສ່ຳນີ້ກໍໜ້າຈະ ຄົນເບິ່ງບານແທ້ໆໜ້າຈະເຂົ້າໃຈເນາະ. ຄົນທີ່ວ່າຫຼິ້ນເກມລຸກ ຫຼິ້ນປີກ ຫຼິ້ນຫຍັງ ຂາຍອອກເບິດ ເອົາເຊັນເຕີແບັກມາເປັນປີກ ເອົາແບັກມາເປັນກອງຕ້ານ ເອົາກອງກາງເບີ 10 ມາເປັນກອງກາງເບີ 6 ກອງກາງເບີ 6 ເຄິ່ງເບີ 8 ຫຼິ້ນດີຢູ່ດີໆ ຄືໄມນູ ພັດບໍ່ເອົາລົງ. ຜູ້ໃດກໍງົງນະ. ລະບົບຂອງອາມາຣິນນີ້ຢາກວ່າໜັກ ໜັກໜ່ວງ. ເວລາຊ້ອມໜຶ່ງອາທິດເຕັມໆ ແຕ່ວ່າມາຫຼິ້ນຕົວຈິງມັນຄືຫວຽດເຕະບານນີ້ແຫຼະ. ຜູ້ໃດໄປເຕະບານແລ້ວໄປລໍຊ່ວງທີ່ວ່າກຳລັງຊິລົງເດີ່ນເນາະ ມື້ໃດເຫັນຫວຽດເຕະຫັ້ນ ແບບແລ່ນມົວເລີຍ ແລ່ນບັກໄວໆ ແລ່ນ ແຕ່ແລ່ນບໍ່ໄດ້ບານ ເປັນແບບນັ້ນແຫຼະ. ແມນຢູຊຸດນີ້ເປັນແບບຫວຽດເຕະບານແຫຼະ ແບບຫວຽດ ກໍບໍ່ໄດ້ວ່າທີມຊາດຫວຽດເດີ ແບບຄົນຫວຽດໄປເຕະບານຢູ່ສະໜາມກິລາເຮົາເຄີຍໄປເຕະຫັ້ນເນາະ ເປັນແບບນັ້ນເປະ. ແລ່ນ ໂອ້ ບໍ່ແມ່ນ ແລ່ນມົວ ຄັນຊິວ່າລະ ຫວຽດເປັນຄືກັນ ເປັນຄືກັບແມນຢູຊຸດນີ້ແຫຼະ ຫວຽດ ແມນຢູຊຸດນີ້ເປັນຄືຫວຽດເຕະບານວ່າຊັ້ນຊະ ແລ່ນສຸ່ມສີ່ສຸ່ມຫ້າ ເປັນແບບນັ້ນແຫຼະ. ຄືເຮົາໄປເບິ່ງເກມຂອງອາເຊນອນ ເບິ່ງເກມລິເວີພູນເນາະ ເບິ່ງເກມຂອງເຊວຊີ ເກມໃຫຍ່ໆ ເກມຊິຕີຫຼິ້ນ ເຂົາກໍບໍ່ໄດ້ວ່າຊິແລ່ນມົວ ແລ່ນໃສ່ໄວໆ ແບບບໍ່ມີປະໂຫຍດນັ້ນ ເຂົາບໍ່ໄດ້ເຮັດ ແຕ່ກໍຄອງເກມໄປຕາມຈັງຫວະ ຫຼິ້ນເຄາະໄປ ພໍເລັ່ງ ຈັງຫວະເລັ່ງ ເຂົາກໍເລັ່ງນຳກັນ ຈັ່ງຊີ້. ແມນຢູນີ້ ໂອ້ຍ ແລ່ນ ບາງຄົນແລ່ນ ບາງຄົນຍ່າງຢ່ອງໆໆ ຢູ່ພໍສ່ຳນັ້ນແຫຼະ ແມນຢູຊຸດນີ້. ອ້າວ ບໍ່ມີຫຍັງຫຼາຍເນາະ ຄລິບນີ້ ສ່ຳນີ້ແຫຼະ.